ເຮົາຍ້ອນຄືນຫຼັງ ກ່ອນ ພ.ສ. 80 ປີ. ດຽວນີ້ ພ.ສ. ເທົ່າໃດລະ? ຄູບາອາຈານ ພ.ສ. ໃດລະ? ດຽວນີ້ເຮົາຢູ່ນີ້ ພຸດທະສັງກາດເທົ່າໃດຂະນ້ອຍ? ພະເຖລະບໍ່ໃຫ້ຕອບດອກ ໃຫ້ແຕ່ເຖລະກາງຫານ້ອຍ ພະມະຫາເຖລະນີ້ບໍ່ໃຫ້ຕອບ. ເຮີ ພ.ສ. ໃດຂະນ້ອຍເຮົາຢູ່ດຽວນີ້? ໃຜວ່າ 2566 ຍົກມືຂຶ້ນ. ຄູບາອາຈານຍົກມືໂລດນະ 66 ໂດຍ ສາທຸ. ໃຜວ່າ 67 ຍົກມືຂຶ້ນຂະນ້ອຍ. ນີ້ ຍົກຫຼາຍເດ້ ຍົກຫຼາຍກວ່າ 66. ພໍ່ອອກເດ້ ເຮົາຢູ່ ພ.ສ. ໃດ? ໃຜວ່າ ພ.ສ. 2566 ຍົກມືຂຶ້ນ ແມ່ອອກນຳ. ໃຜວ່າ 66 ຍົກມືຂຶ້ນ. ໃຜວ່າ 67 ຍົກມືຂຶ້ນ. ໂອ້ ຍົກໝົດ ຍົກໝົດ. 66 ບໍ່ຍົກ 66 ບໍ່ຍົກ. ນີ້ແຫຼະ ຍ້ອນຂໍ້ມູນຂ່າວສານທີ່ເຮົາໄດ້ຮັບອິດທິພົນຈາກປະເທດເພື່ອນບ້ານ ຄືອາດຕະມາເວົ້າມາ ສຳຄັນຫຼາຍໃດ໋ ສື່ນີ້ນະ ສື່ນີ້. ອັນຂະນ້ອຍຢາກເວົ້າຈັ່ງຊີ້ເນາະ ຄູບາອາຈານ ແລ້ວກະຍາດໂຍມ ຄັນອາດຕະມາຢາກແນະນຳຈັ່ງຊີ້ ການຕັ້ງປີ ພ.ສ. ຫັ້ນ ພາຍຫຼັງພະພຸດທະເຈົ້າປະລິນິບພານ ໜຶ່ງມື້ເພິ່ນຕັ້ງເປັນນັບໜຶ່ງ ພ.ສ. ພະພຸດທະເຈົ້າສະເດັດດັບຂັນທະປະລິນິບພານ ມື້ເພັງເດືອນ 6. ການຕັ້ງ ພ.ສ. ເດືອນ 6 ແຮມ 1 ຄ່ຳ ເປັນມື້ເລີ່ມຕົ້ນ ວ່າພະພຸດທະເຈົ້າສະເດັດດັບຂັນທະປະລິນິບພານໄປໄດ້ 1 ວັນ 2 ວັນ 3 ວັນ 1 ເດືອນ 2 ເດືອນ 3 ເດືອນ 1 ປີ 2 ປີ 3 ປີ. ເພາະສະນັ້ນ ການທີ່ຈະປ່ຽນ ພ.ສ. ຫຼື ພຸດທະສັກກະລາດ ຫຼື ພຸດທະສັງກາດນັ້ນ ຈະຕ້ອງປ່ຽນໃນມື້ເດືອນ 6 ແຮມ 1 ຄ່ຳ ເດືອນ 6 ແຮມ 1 ຄ່ຳ ທຸກໆປີ. ບັດນີ້ສາເຫດທີ່ເຮົາໄດ້ຮັບສື່ຈາກປະເທດເພື່ອນບ້ານ ເພິ່ນຍ້າຍປະເທດຂອງເພິ່ນນະ ເພິ່ນຍ້າຍວ່າເພິ່ນໃຊ້ປີ ພ.ສ. ນີ້ເປັນລະບົບລາຊະການຂອງບ້ານເພິ່ນ ເພື່ອໃຫ້ເຂົ້າກັບສາກົນ. ວັນທີ 1 ເດືອນມັງກອນທຸກປີ ເພິ່ນຈະປ່ຽນ ພ.ສ. ກ່ອນ ໃຫ້ເຂົ້າກັບ ຄ.ສ. ເຂົ້າກັບຄຣິສຕະສັງກາດ. ຕົວຢ່າງ ປີນີ້ ຄ.ສ. ຫຼື ຄຣິສຕະສັງກາດ 2024. ຖ້າເປັນ ພ.ສ. ມັນຈະຄາບກ່ຽວຢູ່ 2566 ແຕ່ວັນທີ 1 ເດືອນມັງກອນ ເປັນມື້ປີໃໝ່ສາກົນ ເພິ່ນຈະປ່ຽນ ພ.ສ. ຂອງເພິ່ນຫັ້ນພ້ອມເລີຍ ໝາຍເຖິງປ່ຽນກ່ອນເຄິ່ງປີ ປ່ຽນກ່ອນເຄິ່ງປີ. ເພາະສະນັ້ນປະເທດເພື່ອນບ້ານປັດຈຸບັນນີ້ ເປັນ ພ.ສ. ຫຼື ພຸດທະສັກກະລາດ 2567 ແຕ່ປະເທດລາວເຮົາຍັງເປັນ ພ.ສ. ຫຼື ພຸດທະສັກກະລາດ 2566 ຢູ່. 66 ຈະໄປສິ້ນສຸດມື້ຂຶ້ນ 15 ຄ່ຳເດືອນ 6 ສອງສາມມື້ທາງໜ້ານີ້ ຂຶ້ນ 15 ຄ່ຳເດືອນ 6 ເປັນມື້ສຸດທ້າຍ ແຮມ 1 ຄ່ຳເດືອນ 7 ປ່ຽນປຶບເປັນ 67. ອັນນີ້ການປ່ຽນປີແບບລາວເດີ ແບບລາວ ທີ່ເປັນ 67 ມາຕັ້ງແຕ່ເດືອນ 1 ມັງກອນມານີ້ ແມ່ນແບບປະເທດເພື່ອນບ້ານ. ແລ້ວປີອີກແບບໜຶ່ງເນາະ ບໍ່ອອກນອກແລວດອກເນາະ ຍັງຊິອະທິບາຍຄືນມາຢູ່ ເວົ້າປີແລ້ວກໍຢາກເວົ້າໃຫ້ສຸດ. ປີໃໝ່ລາວ ບຸນສັງຂານປີໃໝ່ລາວ ແມ່ນປ່ຽນຈຸນລະສັງກາດ ບໍ່ແມ່ນປ່ຽນ ພ.ສ. ເຫັນປ້າຍແຕ່ລະປ້າຍ ສະບາຍດີປີໃໝ່ລາວ ພ.ສ. 2567 ເກືອບຖືກທັງມວນນະ ຊິໄກກໍບໍ່ໄກ ແປະຢູ່ທາງຂ້າງແຫຼະ ແຕ່ມັນບໍ່ຖືກ ບໍ່ຖືກ ເພາະວ່ານັ້ນເປັນການປ່ຽນຈຸນລະສັງກະລາດ 1385 ເນາະ. ມື້ສັງຂານລ່ວງຄືມື້ສິ້ນສຸດ ມື້ເນົາ ເນົາພາສາລາວແປວ່າຢູ່ ສັງຂານເນົາ ເນົາໃນຫ້ອງຫໍປາງຫາຍໂສກ ໂພນພະເນົາ ບ່ອນພະຢູ່ ຄຳວ່າເນົານີ້ແປວ່າຢູ່ ເປັນມື້ລະຫວ່າງກາງ ບໍ່ຂຶ້ນປີໃໝ່ ບໍ່ຂຶ້ນປີເກົ່າ ມື້ເນົາ. ມື້ສັງຂານຂຶ້ນ ຖະເຫຼີງສົກຂຶ້ນປີໃໝ່ລາວ ແມ່ນປ່ຽນຈຸນລະສັງກາດ. ອັນນີ້ກໍຢາກໃຫ້ທຸກທ່ານເຂົ້າໃຈ ໂດຍສະເພາະຝ່າຍວັດທະນະທຳເຮົານີ້ຄວນໃສ່ໃຈໃນຈຸດນີ້. ອາດຕະມາກໍເທດມາຫຼາຍປີ ເທດຢູ່ບ່ອນໃດໃນໄລຍະປີໃໝ່ກໍຢອດຢູ່ຈັ່ງຊັ້ນ ທຸກຄົນກໍເຂົ້າໃຈ ແຕ່ເວລາຂຽນປ້າຍກໍ ພ.ສ. ຄືເກົ່າ ເພາະເພິ່ນເຄີຍມື ມັນເຄີຍມື ຂຽນຕາມນັ້ນຄືເກົ່າເນາະ. ອັນນີ້ໃຫ້ເຮົາເຂົ້າໃຈຈັ່ງຊັ້ນເດີ. ບຸນສັງຂານປີໃໝ່ນີ້ປ່ຽນຈຸນລະສັງກາດເດີ. ຈ.ສ. ຈ.ສ. ແລ້ວບັດນີ້ຍັງມີປີອີກອັນໜຶ່ງ ຍັງມີປີອີກອັນໜຶ່ງ ແມ່ນປີເກົ່າດັ້ງເດີມຂອງລາວແທ້ໆໃດ໋. ປີໃໝ່ສັງຂານນີ້ ເຮົາໄດ້ຮັບອິດທິພົນມານຳວັດທະນະທຳມອນ ທີ່ເຜີຍແຜ່ມາພ້ອມພະພຸດທະສາສະໜາຂອງມອນ. ອານາຈັກມອນດຽວນີ້ເປັນສ່ວນໜຶ່ງຂອງປະເທດມຽນມາ, ເປັນສ່ວນໜຶ່ງຂອງປະເທດມຽນມາ. ແລ້ວ ຄ.ສ. ຄຣິສຕະສັງກາດນີ້ ເຮົາໄດ້ຮັບອິດທິພົນຈາກຕາເວັນຕົກ ເພາະວ່າເຂົາກຳນົດໃຫ້ເປັນປີສາກົນ. ປີລາວແທ້ໆຫັ້ນປີແບບໃດ? ປີບໍ່ມີໂຕເລກ ຄູບາອາຈານ. ເອົ້າ ເຮັດໃດວ່າປີບໍ່ມີໂຕເລກ? ໄລ່ເປັນຮອບ, ຮອບໜຶ່ງມີ 12 ປີ. ສວດ ສະຫຼຸ ຂານ ເທາະ ມະໂລງ ມະເສັງ ມະເມຍ ມະແມ ວອກ ລະກາ ຈໍ ກຸນ. ຄົບໜຶ່ງຮອບມີຢູ່ 12 ປີ. ປີໜຶ່ງມີຢູ່ 12 ເດືອນກໍມີ, 13 ເດືອນກໍມີ. ເດືອນຄີກໃຫ້ດັບ 14 ຄ່ຳ, ເດືອນຄູ່ໃຫ້ດັບ 15 ຄ່ຳ. ເຮົານັບແບບຈັນທະລະຄະຕິ ຕາມການໂຄຈອນຂອງດວງດາວດວງຈັນເນາະ. ປີນັກສັດນີ້ ເພິ່ນເອີ້ນວ່າປີນັກສັດ ຈະປ່ຽນມື້ຂຶ້ນ 1 ຄ່ຳເດືອນຈຽງ ຫຼືວ່າເດືອນອາຍຂອງທຸກໆປີ. ເດືອນຈຽງ ເດືອນຍີ່ ເດືອນ 3 ເດືອນ 4 ນະ, ເດືອນ 1 ເດືອນ 2 ເພິ່ນເອີ້ນເດືອນຈຽງ ເດືອນຍີ່. ປີນັກສັດ ສວດ ສະຫຼຸ ຂານ ເທາະນີ້ ຈະບໍ່ປ່ຽນພ້ອມສາກົນ, ຈະບໍ່ປ່ຽນພ້ອມບຸນສັງຂານ. ເພິ່ນຈະປ່ຽນຂອງເພິ່ນທຸກປີ ຄືມື້ຂຶ້ນ 1 ຄ່ຳເດືອນອາຍ ຫຼືເດືອນຈຽງ ເປັນມື້ປ່ຽນປີນັກສັດ. ດຽວນີ້ປະຕິທິນເຂົາກໍໄປພິມໃສ່ຕະພຶດຕະພື ແລ້ວແຕ່ເຂົາຊິໃສ່. ໝໍໂຮຮາກໍມາໄລ່ຕາມປະຕິທິນໄດ້ບັດນີ້. ກົກມັນຄາດເຄື່ອນແລ້ວ ບໍ່ຕ້ອງໄປໄລ່ກໍຢ່າ, ໄລ່ກໍບໍ່ຄິ້ວ ພໍ່ອອກແມ່ອອກ. ພໍ່ອອກແມ່ອອກຊິໄປໄລ່ພົມມະຊາດຄືກັນ. ຄັນວັນເດືອນປີເກີດບໍ່ແມ່ນ ບໍ່ແມ່ນຢຳຫັ້ນນະ ບໍ່ຄິ້ວແລ້ວ, ຢ່າໄປໄລ່ກໍຢ່າ, ໄລ່ກໍບໍ່ຄິ້ວ. ຄືເຮົາຄຳນວນສູດເລກນີ້ແຫຼະ, ເຮົາໄລ່ບັ້ງສູດຜິດແລ້ວ ຢ່າສູ່ໄປແກ້ບວກລົບຄູນຫານ, ແກ້ໄດ້ກໍບໍ່ຖືກ ຄັນເຮົາທ່ອງບັ້ງສູດບໍ່ໄດ້ເນາະ. ເພາະວ່ານີ້ມັນເປັນກົດຕາຍໂຕຢູ່ແລ້ວເດ້, ເປັນກົດຕາຍໂຕ. ເອົາ ເລື່ອງປີເຮົາເຂົ້າໃຈແລ້ວເນາະ. ໜຶ່ງ ປີແບບລາວເຮົາແທ້ໆ ເອີ້ນວ່າປີນັກສັດເນາະ, ປີນັກສັດ ປ່ຽນຂຶ້ນ 1 ຄ່ຳເດືອນຈຽງ. ບຸນສະຫຼອງປີໃໝ່ດັ້ງເດີມເຮົາແທ້ໆ ຍັງຢູ່ນຳພີ່ນ້ອງເຜົ່າກຶມມຸ ແລະ ພີ່ນ້ອງເຜົ່າມົ້ງ. ເຮົາເອີ້ນວ່າບຸນເກີກ ບຸນກິນຈຽງນີ້ນະ ແມ່ນປີໃໝ່ລາວແຕ່ດັ້ງເດີມແທ້ໆ. ແລ້ວເຮົາໄດ້ຮັບອິດທິພົນພຸດທະສາສະໜາແບບມອນ, ເຮົາກໍມາສະຫຼອງໃນໄລຍະເດືອນເມສາ ເອີ້ນວ່າບຸນສັງຂານປີໃໝ່ຫົດນ້ຳເນາະ. ສຳລັບການປ່ຽນພຸດທະສັງກາດແບບປີຂອງພະພຸດທະເຈົ້ານີ້ ເຮົາປ່ຽນແຮມ 1 ຄ່ຳເດືອນ 6 ຂອງທຸກໆປີ. ສຳລັບປີໃໝ່ສາກົນນີ້ແທ້ບໍ່ເວົ້າແລ້ວ, ອັນນີ້ປີຄຣິສຕະສັງກາດນີ້ທຸກຄົນເຂົ້າໃຈແລ້ວ. ລູກຫຼານກໍຖ້າແຕ່ວັນທີ 1 ມັງກອນຢູ່ເລື້ອຍນະ, ຊິໄດ້ມ່ວນ ຊິໄດ້ໄປທ່ຽວເດ້ເນາະ, ເພາະວ່າເພິ່ນພັກເດ້ ລະບົບສາກົນເນາະ. ອັນນີ້ເຂົ້າໃຈເນາະ.